ແມ່ນ້ຳລຳທານໃສ ທີ່ສະຫງັດ ໜ້າຜາ ໜ້າໂງ່ນຫີນ ມາປາກົດມື້ນີ້ ມາເບິ່ງຈິດເບິ່ງໃຈຕົວເອງ ມາຝຶກຈິດໝ່ອງທີ່ສະຫງັດ ຢູ່ແມ່ນ້ຳລຳທານ ມາເຫັນນ້ຳໃສ ຈົນຫຼຽວເຫັນຫັ້ນປູປານານ້ຳ ຫຼຽວເຫັນກ້ອນຫີນ ນ້ຳໃສ. ຈິດຄົນເຮົາຄືກັນ ຖ້າມັນໃສ ບໍ່ມີຄົນກວນ ມັນກໍຈະເປັນທຳມະຊາດແບບນີ້. ຖ້າເກີດມີຄົນກວນ ມັນກໍຈະຂຸ້ນ ມັນກໍຊິມົວໝອງ ສິນກໍບໍ່ສົມບູນ ຈະພາເຮົາລົງໄປທີ່ຕ່ຳ ຖ້າເຮົາມົວໝອງ. ຖ້າເກີດຈິດເຮົາໃສສະອາດ ເຮົາກໍຈະຫຼຽວເຫັນປູປານານ້ຳ ຫຼຽວເຫັນຫີນ ວ່າມັນໃສແບບນີ້. ເວລາເຮົາເອົາໄປດື່ມໄປສັນ ມັນກະ ຮ່າງກາຍກະກັບສູ່ທຳມະຊາດ ໄດ້ຄວາມໃສ. ຖ້າເກີດຈິດໃຈຂອງຄົນມົວໝອງ ມັນກໍຊິພາເຮົາໄປຕົກຕ່ຳ ໄປທີ່ອະບາຍ ບໍ່ມີໂອກາດແກ້ໂຕ. ເຮົາຕ້ອງມີສະຕິຢູ່ໃນປັດຈຸບັນ ບໍ່ໃຫ້ຄວາມຄິດຄອບນຳ ຝຶກໃຫ້ເບິ່ງລົມ ເບິ່ງຈິດ ເບິ່ງຄວາມຄິດ ໃຫ້ລະອະກຸສົນຫຼາຍໆເດີຍາດໂຍມເນາະ. ສາທຸ.